ຫຼາຍຄົນບອກວ່າຂ້ອຍມີວິໄນ, ແຕ່ຄວາມຈິງແລ້ວບໍ່ແມ່ນເລີຍ. ຂ້ອຍພຽງແຕ່ເລີກເຊື່ອຄວາມຂີ້ຄ້ານຂອງຕົວເອງ. ເຈົ້າຈື່ຄລິບທີ່ແລ້ວທີ່ຂ້ອຍບອກວ່າຊີວິດຂ້ອຍພັງເພາະນິໄສເດີມໆ ໄດ້ບໍ່? ແລະ ເຈົ້າເຊື່ອບໍ່ວ່າຕອນທີ່ຂ້ອຍກຳລັງເລີ່ມປ່ຽນແປງຕົວເອງນັ້ນ, ສິ່ງທີ່ຍາກທີ່ສຸດບໍ່ແມ່ນການລົງມືທຳ, ແຕ່ສິ່ງທີ່ຍາກທີ່ສຸດຄືການທີ່ເຮົາຕ້ອງສູ້ກັບສຽງໃນຫົວຂອງຕົວເຮົາວ່າ ເອົາໄວ້ກ່ອນ, ໄວ້ມື້ໜ້າຄ່ອຍເຮັດ. ນີ້ແຫຼະຄືສິ່ງທີ່ມັນຍາກທີ່ສຸດ. ຂ້ອຍໃຊ້ວິທີທີ່ລຽບງ່າຍ ແຕ່ມີຜົນລັບຫຼາຍທີ່ສຸດ, ນັ້ນກໍຄື ຢ່າໃຫ້ໂອກາດສະໝອງໄດ້ຖຽງ. ພໍເຈົ້າຄິດວ່າຈະເຮັດຫຍັງແລ້ວ, ໃຫ້ເຮັດປຶບເລີຍ, ນັບຖອຍຫຼັງ ຫ້າ ສີ່ ສາມ ສອງ ໜຶ່ງ ແລ້ວລຸກໄປເຮັດທັນທີ. ຖ້າເຈົ້າລໍຖ້າໃຫ້ມີອາລົມຢາກເຮັດກ່ອນ, ຊາດນີ້ທັງຊາດ, ເຊື່ອເຖີດວ່າເຈົ້າຈະບໍ່ໄດ້ເຮັດຫຍັງທີ່ມັນຈະສົ່ງຜົນເຮັດໃຫ້ຊີວິດເຈົ້າດີກວ່ານີ້ ແລະ ປະສົບຄວາມສຳເລັດໃຫຍ່ກວ່ານີ້. ແລະ ຖ້າເຈົ້າຢາກມີວິໄນແບບບໍ່ຕ້ອງຝືນໃຈຕົວເອງຫຼາຍເກີນໄປ, ລອງເຮັດຕາມເຊັກລິສເຫຼົ່ານີ້ເບິ່ງ. ຕົວຢ່າງເຊັ່ນ, ຖ້າເຈົ້າຢາກຈະອອກກຳລັງກາຍ, ຢ່າຄິດວ່າຈະອອກກຳລັງກາຍ 1 ຊົ່ວໂມງ. ໃຫ້ເຈົ້າພຽງແຕ່ຄິດວ່າເຈົ້າຈະປ່ຽນຊຸດ, ໃສ່ຊຸດກິລາສ່ຳນີ້ພໍ. ແລະ ບໍ່ມີໃຜດອກທີ່ພໍປ່ຽນຊຸດກິລາລຽບຮ້ອຍແລ້ວ ຈະກັບໄປປ່ຽນຊຸດທຳມະດາ ຫຼື ຈະກັບໄປນອນ. ບໍ່ມີ. ເພາະສະນັ້ນ ອັນນີ້ເປັນການຫຼອກສະໝອງອີກຢ່າງໜຶ່ງ, ເຮັດໃຫ້ເຈົ້າໄດ້ເຮັດເລີ່ມຕົ້ນ ແລ້ວມັນຈະຄືບຄານຕໍ່ເນື່ອງໄປເອງສຳລັບສິ່ງນັ້ນ. ເຊັກລິສທີສອງຄື ຊື່ນຊົມຕົວເອງກັບຄວາມສຳເລັດຂະໜາດນ້ອຍ. ມື້ນີ້ຕື່ນໄດ້ເຊົ້າກວ່າຫຼາຍໆມື້ທີ່ຜ່ານມາ, ຊົມຕົວເອງວ່າເກັ່ງຫຼາຍ. ບໍ່ຈຳເປັນລໍຖ້າໃຫ້ເຮົາປະສົບຄວາມສຳເລັດ ຫຼື ເຮັດສິ່ງທີ່ຍິ່ງໃຫຍ່ສຳເລັດແລ້ວຈຶ່ງຊື່ນຊົມຕົວເອງ. ຊື່ນຊົມຕົວເອງຕັ້ງແຕ່ຄວາມສຳເລັດເລັກໆນ້ອຍໆສະສົມໄປແຕ່ລະມື້. ເຊັກລິສຕໍ່ມາ, ຖ້າເຈົ້າຢາກຈະອ່ານປຶ້ມໃຫ້ໄດ້ໃນທຸກໆມື້, ເຈົ້າພຽງແຕ່ສ້າງສິ່ງແວດລ້ອມໃຫ້ມັນເອື້ອອຳນວຍກັບເປົ້າໝາຍທີ່ເຈົ້າຢາກຈະເຮັດໃນມື້ນັ້ນ. ແທນທີ່ຈະເອົາປຶ້ມໄປວາງໄວ້ໄກໆ ຫຼື ເອົາໄປເກັບໃສ່ຕູ້ໄວ້, ເຈົ້າພຽງແຕ່ເອົາປຶ້ມມາວາງໄວ້ໜ້າໂຕະທີ່ເຈົ້ານັ່ງປະຈຳ ຫຼື ເອົາປຶ້ມໄປວາງໄວ້ຢູ່ເທິງໝອນບ່ອນນອນຂອງເຈົ້າ. ພໍເຮັດໃຫ້ເຈົ້າໄດ້ເຫັນປຶ້ມຕະຫຼອດ ແລ້ວເຈົ້າກໍຈະຫຍິບມັນອອກມາອ່ານ. ເນີ້ຍເປັນການສ້າງສະພາບແວດລ້ອມທີ່ມັນເອື້ອຕໍ່ເປົ້າໝາຍທີ່ເຈົ້າຢາກຈະເຮັດ. ວິໄນ ມັນບໍ່ໄດ້ແມ່ນເລື່ອງຂອງຄົນເກັ່ງ, ແຕ່ວິໄນເປັນເລື່ອງຂອງຄົນທີ່ບໍ່ຍອມແພ້ຕໍ່ຄວາມມັກງ່າຍ ຫຼື ຄວາມກຽດຄ້ານໃນໃຈຕົວເອງ. ແລ້ວມື້ນີ້ເຈົ້ານັບຖອຍຫຼັງ ຫ້າ ສີ່ ສາມ ສອງ ໜຶ່ງ ກັບເລື່ອງຫຍັງແລ້ວ? ລອງຄອມເມັນບອກຂ້ອຍແດ່. ຊີວິດດີໄດ້ ຖ້າເຈົ້າເລີ່ມຕັ້ງແຕ່ມື້ນີ້. ຖ້າເຫັນວ່າຄລິບນີ້ມີປະໂຫຍດ, ຢ່າລືມກົດຕິດຕາມໄວ້ ແລະ ແຊໃຫ້ກຳລັງໃຈຄົນທີ່ເຈົ້າຮັກ. ແລ້ວພົບກັນໃນ EP ຕໍ່ໄປ.